ໂອ້ຍ ຝົນຕົກຝົນດິນມັນກໍຮົ່ວແລ້ວອັນນີ້ພີ່ນ້ອງເອີຍເນາະ. ແບບຍາມລາວຕົກ ແບບເພິ່ນຕົກນີ້ກໍນອນບໍ່ໄດ້. ໂດຍ ປະແລ້ວ. ອໍ ຢ່າກັນຄັກແນ່ແລ້ວ. ໂດຍ ເຮັດໃບຢ່າຮ້າງແລ້ວ. ແບບເປັນມາທີ່ໃດ ອັນນີ້ຄືວ່າປະຮ້າງກັນເນາະ ວ່າຈັນກໍໄປເຮັດເຮືອນໃຫ້ງາມໆແລ້ວ ບັດຄືວ່າປະຮ້າງກັນ. ເຮົາກະດີໃຈແຫຼະ ບ່າວຈັນຈະຊ່ວຍເຫຼືອນ້ອງບໍ່ມີເຮືອນຢູ່ ເຮົາກະດີໃຈ. ແບບເຮົາເມືອນີ້ ແບບຜົວເຮົາກິນເຫຼົ້າສູບຢາ ລາວແບບລາວບໍ່ເຮັດວຽກ ມີແຕ່ກິນຢາ ລາວໄປລະ 6 ມື້ກະບໍ່ໄດ້ເມືອຢູ່ເຮືອນ ເຂົ້າກິນກະບໍ່ມີ. ເຮົາປູກໝາກມັນກະປູກກັບລູກນີ້. ລາວວ່າເມືອໂລດ ເຮົາບໍ່ຢາກເອົາອີກ ເຈົ້າຢູ່ລະເຮົາບໍ່ຮ້ອງເຈົ້າເປັນເມຍໂລດ ລາວເວົ້ານະ. ເຮົາກໍເລີຍເມືອ ເມືອລະພໍ່ແມ່ລາວມາຢູ່ນີ້ກະເຮັດໃບຢ່າຮ້າງເລີຍ ລະປະເລີຍ. ເປັນທຸກຍາກສ່ຳໃດກະເຮົາຢາກຢູ່. ຕອນນັ້ນກະຍັງບໍ່ມີເຮືອນ ເຮົາກະຍັງຢູ່. ແຕ່ດຽວນີ້ກະມີເຮືອນ ເຮົາກະຊິເມືອ. ເຮົາຄິດຮອດຢູ່ເຮືອນພຸ້ນ ຄິດຮອດເຮືອນ. ອ່ະເນາະ ໂອເຄ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນພາພີ່ພານ້ອງເຂົ້າມາພີ້ເດີພີ່ນ້ອງເອີຍ ມື້ນີ້ເນາະ ມາຕາມຄຳຮຽກຮ້ອງ ຮ້ອງຫາຂອງທາງຜູ້ຍິງຄົນໜຶ່ງພີ່ນ້ອງເອີຍເນາະ ນ້ອງສາວພັນເນາະ ສາວພັນ ພີ່ນ້ອງເອີຍ ຈຳຊື່ຈຳສຽງນ້ອງເພິ່ນໄດ້ບໍ່ພີ່ນ້ອງເນາະ ທີ່ບ່າວຈັນເຄີຍໄປຊົດໄປຊ່ວຍເພິ່ນຢູ່ປູ້ນເດີພີ່ນ້ອງເອີຍເນາະ ຢູ່ເມືອງນອງເນາະ ບ້ານພູນໝາກມີ້ເນາະ ປັດຈຸບັນເນາະ ໄດ້ຜິດໄດ້ຢ່າໄດ້ຮ້າງກັນກັບຜູ້ເປັນຜົວພີ່ນ້ອງເອີຍເນາະ ກໍເລີຍໜີຄືນກັບບ້ານວ່າຊັ້ນພີ່ນ້ອງເນາະ ມາອາໄສຊົນເຊົາຢູ່ນຳພໍ່ນຳແມ່ພີ່ນ້ອງເນາະ. ຫຼັງນີ້ບໍ່ ເພິ່ນຊີ້ມາພີ່ນ້ອງເອີຍ ແມ່ນແຫຼະເນາະ ນີ້ແຫຼະວ່າຊັ້ນຊະພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກໍຕາມມາຫາໝ່ອງພັກໝ່ອງເຊົານ້ອງເພິ່ນອີກທີໜຶ່ງ. ປາດໂທ້ ເຫັນແລ້ວກໍເຫັນເຮືອນລາວພີ່ນ້ອງເອີຍ ໂອ້ຍເນາະ ແມ່ນບໍ່ນີ້ພີ່ນ້ອງເອີຍເນາະ ແມ່ນເຮືອນແມ່ນຊານລາວຢູ່ບໍ່? ເອົາເນາະ ມາທັກມາຖາມເບິ່ງນຳກັນພີ່ນ້ອງເອີຍ. ເນາະ ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນເນາະ. ມື້ນີ້ທາງບ່າວຈັນເນາະ ຕັດພາບບັນຍາກາດ ພາພີ່ພານ້ອງມາບ້ານກ້າຫານ ເມືອງເຊໂປນພີ່ນ້ອງເອີຍເນາະ ບ້ານ ບໍ່ເຄີຍເຂົ້າມາຈັກເທື່ອເນາະ ເປັນ ໂອ້ ໝູ່ບ້ານໃຫຍ່ໆເລີຍພີ່ນ້ອງເອີຍເນາະ. ມາຕາມຫາເຮືອນນ້ອງພັນພີ່ນ້ອງເອີຍເນາະ ນ້ອງພັນທີ່ໂທຂໍຄວາມຊ່ວຍເຫຼືອເນາະ. ມາຖາມເບິ່ງມື້ນີ້ພີ່ນ້ອງເອີຍວ່າເລື່ອງຈິງບໍ່ເນາະ ທີ່ວ່າເພິ່ນປະຮ້າງກັບລູກກັບຜົວ ຜົວຕົບຜົວຕີ ຢູ່ກັນບໍ່ໄດ້ວ່າຊັ້ນເນາະ ຜົວຕິດຫືດຕິດຢາ ໂອ້ຍ ວ່າຊັ້ນພີ່ນ້ອງເອີຍເນາະ. ເອົາ ມາທັກມາຖາມ ມາສືບຫາຄວາມຈິງນຳກັນພີ່ນ້ອງເອີຍເນາະ. ເປັນຄອບຄົວທີ່ເຄີຍຊ່ອຍນ້ອງເພິ່ນມາກ່ອນ ກໍເລີຍຢາກມາຖາມເບິ່ງມື້ນີ້ພີ່ນ້ອງເອີຍເນາະ ມາເບິ່ງມາຊົມເນາະ ເຂົ້າທັກເຂົ້າຖາມເບິ່ງພ້ອມໆກັນເລີຍພີ່ນ້ອງເອີຍ. ບ້ານກ້າຫານເນາະ ບ້ານນ້ອງພັນພີ່ນ້ອງເອີຍ ອະດີດຢູ່ບ້ານພູນໝາກມີ້ ເມືອງນອງເນາະ. ໄປພີ່ນ້ອງ ເນາະ ຕາມຫາບ້ານສາວພັນພີ່ນ້ອງເອີຍ ບ້ານນ້ອງພັນເນາະ. ຖາມກຶທຶກມານຳທາງເນາະ ຍ່າງຂຶ້ນມາພີ້ພີ່ນ້ອງເອີຍເນາະ ບ້ານກ້າຫານເນາະ ບ້ານເປັນບ້ານຫຼັງໃຫຍ່ເດ້ພີ່ນ້ອງເອີຍ ບ້ານມີແຕ່ບ້ານ ໂອ້ໂທ້ ບໍ່ເຄີຍເຂົ້າມາໝູ່ບ້ານນີ້ຈັກເທື່ອ ໝາເຫົ່າສະໜັ່ນຫວັ່ນໄຫວພີ່ນ້ອງເອີຍເນາະ. ມາຕາມຫາເຮືອນ ຫຼືວ່າບ້ານຂອງນ້ອງພັນເນາະ ທີ່ເພິ່ນໂທໄປຂໍຄວາມຊ່ວຍເຫຼືອເນາະ ວ່າລູກຜົວປະວ່າຊັ້ນພີ່ນ້ອງເອີຍເນາະ. ຕອນນີ້ທາງບ່າວຈັນກໍມາພົບມາພໍ້ແລ້ວພີ່ນ້ອງເອີຍເນາະ ເພິ່ນກຳລັງອັນວ່າຕຳ ເຮັດຢູ່ເຮັດກິນຢູ່ນີ້ພີ່ນ້ອງເອີຍເນາະ. ໂອ້ຍ ເຈົ້າບໍ່ໄດ້ເຫັນກັນແຕ່ດົນເນາະ. ໂດຍ ສະບາຍດີເນາະ. ສະບາຍດີ. ໂອ້ຍ ກຳລັງເຮັດອີ່ຫຍັງເນາະນີ້ເນາະ? ແກງ. ໂຕ ດອກ. ເອົາ ເພິ່ນກຳລັງແກງອີ່ຫຍັງອັນນີ້ ໝໍ້ພົດພາງໆຢູ່. ໂອ້ ສະບາຍດີແມ່. ອັນນີ້ແມ່ເຈົ້າບໍ່? ໂດຍ. ໂອ້ ສະບາຍດີເດີເນາະ. ເອົາ ໃຫ້ເພິ່ນເຮັດກິນກ່ອນຊະພີ່ນ້ອງເອີຍ. ໂອ້ຍເນາະ ມາມື້ກ່ອນນະ ບໍ່ພົບບໍ່ພໍ້ລາວ ເຈົ້າໄປໃສ? ເອີ ໄປແທເຂົ້າ ໄປແທເຂົ້າ ອັນນັ້ນ ໄປເກັບມັນຕົ້ນ. ໄປຫາ ໂອ້ ໂດຍ ເຮືອນເຮົາພຸ້ນ ຢູ່ຫຼັງນັ້ນນະ. ເອົາ ເຮັດກິນຊະກ່ອນ ດຽວຈຶ່ງພາໄປເບິ່ງເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ບໍ່ເຄີຍຂຶ້ນມາພີ້ຈັກເທື່ອເນາະ ບໍ່ເຄີຍເຂົ້າມາບ້ານນີ້ຈັກເທື່ອ ມາຄັ້ງແລກເນາະ. ມາກໍ ໂອ້ ຜູ້ ຊາວບ້ານເພິ່ນເບິ່ງແຊວໆ ພີ່ນ້ອງເອີຍເນາະ. ເຮົາເຮັດແກງໃຫ້ແມ່ນີ້. ແກງໝາກໝີ່. ໂດຍ. ພີ່ນ້ອງເອີຍເນາະ. ເອົາຈອນ ເຮັດຢູ່ເຮັດກິນ. ເອົາ ເຮັດກິນກ່ອນ ເຮັດກິນກ່ອນ. ເພິ່ນກຳລັງຕຳຄົກຕຳສາກ ປຸກປຸກປັກຢູ່ມື້ກີ້ນີ້ ພີ່ນ້ອງເອີຍ. ຜູ້ນີ້ບໍ່ລູກເຈົ້ານະ? ໂດຍ. ໂອ້ ຈົນໃຫຍ່. ນີ້ກໍລູກເຮົານີ້. ແມ່ນ ຜູ້ນັ້ນຕະກີ້ຫັ້ນບໍ່ນະ? ສະບາຍດີລູກ ສະບາຍດີປ້າລຸງແດ່. ສະບາຍດີ. ຈົນໃຫຍ່ເນາະ ເປັນສາວແລ້ວ. ໝໍນີ້ກໍໝໍນ້ອຍໆ ຕະກີ້ເຫັນບໍ່? ໂດຍ. ນີ້ພີ່ນ້ອງເນາະ ລູກສອງຄົນຜູ້ຍິງເບິດເລີຍເນາະ. ຕາມພົບພໍ້ກັນເນາະ ຈັກປີແລ້ວເຮົາບໍ່ໄດ້ເຫັນກັນນີ້ພີ່ນ້ອງເອີຍ ຫຼາຍປີເລີຍເນາະ. ສາວພັນລາວຈົນເປັນສາວພີ່ນ້ອງເອີຍ. ໂອ້ຍ ໂທ້ເນາະ ເຮັດກິນກ່ອນ ຈຶ່ງທຳຄວາມຮູ້ຈັກກັນເນາະພີ່ນ້ອງເນາະ. ບໍ່ເຄີຍເຂົ້າມາຈັກເທື່ອ ເຫັນ ໂອ້ຍ ເຫັນແຕ່ນ້ອງເພິ່ນສົ່ງອັນຮູບໄປເບິ່ງ. ລະວັງຢຽບອັນໂດນພື້ນ ຄ່ອມຊະອີ່ຫຼ້າເດີ. ເອົາໃຫ້ເພິ່ນເຮັດຢູ່ເຮັດກິນກ່ອນ ກຳລັງແກງໝາກໝີ່ເນາະ ບໍ່ມີແນວກິນເນາະ. ໂທ້ ໂອ້ ໃຫຍ່ເບິດແຫຼະລູກສາວເນາະ. ຕະກູຕະກູເນາະ. ຜູ້ນີ້ຕະກີ້ຍັງສ່ຳຜູ້ນີ້ເນາະ. ໂດຍ. ໂອ້ ຊື່ນີ້ໃດແດ່ນີ້ ລູກເຈົ້ານີ້? ຊື່ຈັນ. ຊື່ນ້ອງຈັນ. ຜູ້ນີ້ເດ້? ມັນ. ຊື່ນ້ອງມັນ. ໂດຍ. ມັນຈັນພີ່ນ້ອງເນາະ. ອັນນີ້ບໍ່ ໝ່ອງເຈົ້າຫຼັບເຈົ້ານອນກັບລູກ? ໂດຍ. ໂອ້ ໂຕ ພີ່ນ້ອງເອີຍເນາະ ເຮືອນ. ເອົາ ຂໍອະນຸຍາດອັນໜີບໄມເຈົ້າແດ່ເນາະ. ເນາະ ເປັນນີ້ໃດ ເປັນນີ້ໃດເນາະ ຄືວ່າໄດ້ກິ້ງກັງໂທຫາທາງບ່າວຈັນໃຫ້ເຂົ້າມາຫາພີ່ນ້ອງເອີຍເນາະ. ໂດຍ. ໄດ້ມາຢູ່ບ້ານແຕ່ເຫິງແລ້ວບໍ່? ໂດຍ. ຈັກເດືອນຈັກປີແລ້ວເຈົ້າມາພີ້? ປີນີ້ແຫຼະ. ແລ້ວເຂົາຮູດເຂົ້ານະ. ໂອ້ ແລ້ວເພິ່ນຮູດເຂົ້າແລ້ວກໍແມ່ນພາກັນມາເລີຍ. ໂດຍ. ໂອ້ຍ ພີ່ນ້ອງພາກັນຫອບລູກຫອບເຕົ້າມາຄັກແນ່. ຢູ່ປີກາອັດອອກລະ ເນາະ. ອ້າຍເນາະ. ເອົ້າ ມາແລ້ວກໍບໍ່ໄດ້ນັ້ນນະພີ່ນ້ອງ ມາຖາມເລື່ອງລາວໄດ້ມື້ນີ້ເນາະ. ແມ່ນອີ່ຫຼີບໍ່ວ່າປະກັບລູກກັບຜົວ? ໂດຍ. ແມ່ນອີ່ຫຼີບໍ່? ໂດຍ ປະແລ້ວ. ອໍ ຢ່າກັນຄັກແນ່ແລ້ວ. ໂດຍ ເຮັດໃບຢ່າຮ້າງແລ້ວ. ແບບເປັນມາທີ່ໃດ ອັນນີ້ຄືວ່າປະຮ້າງກັນເນາະ. ບ່າວຈັນກໍໄປເຮັດເຮືອນໃຫ້ງາມໆແລ້ວ ບັດຄືວ່າປະຮ້າງກັນ. ເຮົາກະດີໃຈແຫຼະ ບ່າວຈັນຈະຊ່ວຍເຫຼືອນ້ອງບໍ່ມີເຮືອນຢູ່ ເຮົາກະດີໃຈ. ແບບເຮົາເມືອນີ້ ແບບຜົວເຮົາກິນເຫຼົ້າສູບຢາ ລາວແບບລາວບໍ່ເຮັດວຽກ ມີແຕ່ກິນຢາ ລາວໄປລະ 6 ມື້ກະບໍ່ໄດ້ເມືອຢູ່ເຮືອນ ເຂົ້າກິນກະບໍ່ມີ. ເຮົາປູກໝາກມັນກະປູກກັບລູກນີ້. ໄປຕະຫຼອດເລີຍ ລາວເຮັດວຽກນະ ລາວໄປຢູ່ເຮັດວຽກ ແຕ່ລາວບໍ່ມີເງິນເລີຍ ເຮົາຖາມມື້ໃດກໍລາວເວົ້າວ່າບໍ່ມີຫຍັງ ເຂົາຍັງບໍ່ໄດ້ໃຫ້ ລາວເວົ້ານະ ແນວນັ້ນຕະຫຼອດເລີຍ. ຄັນເຮົາເວົ້ານີ້ມັນຢາກຕີເຮົາ ມັນເອົາພ້າພຸ້ນ ມັນຢາກຕີເຮົາ ເຮົາກໍເລີຍຊິເມືອ. ລາວເວົ້າວ່າເມືອໂລດ ເຮົາບໍ່ຢາກເອົາອີກ ເຈົ້າຢູ່ລະເຮົາບໍ່ຮ້ອງເຈົ້າເປັນເມຍໂລດ ລາວເວົ້ານະ. ເຮົາກໍເລີຍເມືອ ເມືອລະພໍ່ແມ່ລາວມາຢູ່ນີ້ກະເຮັດໃບຍ້າຍຮ້າງເລີຍ ລະປະເລີຍ. ພໍ່ແມ່ລາວກະຍັງຮັກຢູ່ ຍັງຮັກແພງຢູ່ ແຕ່ເຮົາແບບເຮົາທົນບໍ່ໄດ້ຢູ່ກັບຜົວເຮົາ. ລູກເຮົາກະ ແມ່ລາວກະຍັງຮັກແພງລູກເຮົານີ້. ໂອ້ ພີ່ນ້ອງ ເຮົາກະຍັງຄິດຮອດພໍ່ແມ່ລາວ. ແລະມາແບບນີ້ແຫຼະ ເຈົ້າອັນມານັ້ນ ມານີ້ໄດ້ນີ້ເນາະ ມາກັນແຕ່ພຸ້ນ. ເຮົາຍ່າງ ຍ່າງມາ. ໂດຍ. ປ້າໂທ້ ເພື່ອຊິມາ ມັນຊິມາຮອດ. ເຮົາຂໍລົດເຂົາໄປຢູ່ນີ້ ເມືອຢູ່ນີ້ ລັດຂີ່ລົດນຳຄົນມາ. ໂດຍ ຂໍ ບໍ່ມີເງິນ ລາວແບບຄົນຫວຽດນະ ລາວເມືອຢູ່ຫວຽດຢູ່ນີ້. ຄົນຂາຍຢູ່ພຸ້ນ ຄົນຂາຍຢູ່ເຄື່ອງຢູ່ເມືອງນອງພຸ້ນ ລາວເມືອຢູ່ຫວຽດນີ້ນະ. ເຮົາກໍເລີຍຂໍ. ເນາະ ພີ່ນ້ອງເນາະ ກໍເລີຍອັນພາລູກຫອບມາບາດນີ້. ໂດຍ. ໂອ້ຍ ເນາະ ພີ່ນ້ອງ ເຮືອນຊານຫຼັງນັ້ນເດ້ ຊັ້ນເຮັດໄດ້ ອັນໄດ້ຫຍັງແດ່ມາແຕ່ພຸ້ນ? ບໍ່ເລີຍ ລາວບໍ່ໄດ້ໃຫ້. ເຮົາວ່າເຮົາຢາກໄດ້ຢູ່ ແຕ່ລາວບໍ່ໃຫ້ ລາວເວົ້າວ່າເຮືອນເຮົານີ້ບໍ່ແມ່ນເຮືອນເຈົ້າ. ເຮົາກໍເລີຍຢ້ານ ລາວຢາກຕີ ລາວເວົ້າວ່າເຈົ້າເອົາໂລດນີ້ ຄັນເຈົ້າຢາກເຫັນຢູ່ຄວາມຈິງນະ. ເຮົາກໍເລີຍບໍ່ກ້າ ເຮົາໄຫ້ຕະຫຼອດເລີຍ ເຮົາຢູ່ພຸ້ນນະ. ເຂົ້າກິນກໍບໍ່ມີ ຄັນທຸກຍາກສ່ຳໃດກໍເຮົາຢາກຢູ່. ຕອນນັ້ນກໍຍັງບໍ່ມີເຮືອນ ເຮົາກໍຍັງຢູ່. ແຕ່ດຽວນີ້ກໍມີເຮືອນ ເຮົາກໍຊິເມືອ. ເຮົາຄິດຮອດຢູ່ເຮືອນພຸ້ນ ຄິດຮອດເຮືອນ. ເຮືອນເພິ່ນເຮັດໃຫ້ເນາະ ນ້ອງເນາະ. ໂດຍ. ກະຖືວ່າເຮັດແລ້ວແຫຼະ ບ່າວຈັນກະບໍ່ໄດ້ໄປ ວ່າຊິໄປຢ້ຽມໄປຢາມເຈົ້າຢູ່ໃດນີ້ນະ ວ່າຊິໄປຢ້ຽມຢູ່ ແຕ່ວ່າໄປມັນໄກ ກໍເລີຍບໍ່ໄດ້ຄ່ອຍໄປ ພີ່ນ້ອງເອີຍເນາະ. ມີປ້າລຸງເພິ່ນຫຼາຍຄົນວ່າຢາກໃຫ້ໄປຢ້ຽມນ້ອງພັນ ນ້ອງສອນ ຢູ່ບ້ານພູນບັກໝີ້ແດ່ວ່າຊັ້ນ ກໍເລີຍອັນຍັງບໍ່ທັນໄດ້ມີໂອກາດໄດ້ໄປ ແລະເພາະວ່າໄດ້ຂ່າວແບບຊີ້ ກໍເລີຍຕາມມາເບິ່ງເນາະ. ເປັນເລື່ອງຈິງເນາະ. ໂດຍ. ຢ່າກັນອີ່ຫຼີພີ່ນ້ອງເອີຍເນາະ. ໂອ້ຍ ເຮືອນຊານບ້ານຊ່ອງຢູ່ພຸ້ນກະແມ່ນອ້າຍຜົວເບິດເລີຍເນາະ. ໂດຍ. ແລະອັນມາຢູ່ພີ້ນັ້ນ ອັນນີ້ນະເປັນມາຢູ່ນຳໃຜອັນນີ້? ພໍ່ແມ່ກະຢູ່ເຮືອນພຸ້ນ ເຮົາກະຢູ່ເຮືອນຕອນນີ້ ເຮົາຢູ່ຕ່າງກັນ. ອໍ ແຍກຢູ່. ໂດຍ. ຢ້ານວ່າຢູ່ນຳລາວແບບລ້ຽງລູກບໍ່ກຸ້ມ ເຮົາກໍເລີຍລ້ຽງເອງ ຫາເອງ. ຍາມແບບລາວຈ້າງກະເຮົາໄປເຮັດ ລາວໄປບອກຢູ່ເຮືອນນີ້ ເຮົາກະດີໃຈ. ຍາມເຮັດວຽກກະເຮົາໄປ ລູກເຮົາສອງຄົນຢູ່ເຮືອນນີ້. ມາມື້ນັ້ນຄືບໍ່ເຫັນເຈົ້າ ເຈົ້າໄປຫຍັງມື້ນັ້ນ? ເຮົາໄປອັນນັ້ນ ໄປເກັບໝາກຕົ້ນ ໄປເຮັດວຽກເຂົາ ລາວຈ້າງ. ມື້ໜຶ່ງກະ 150,000. ພໍໄດ້ມາຊື້ອັນເຂົ້າຊື້ນ້ຳລ້ຽງລູກເນາະ. ໂດຍ. ໂອ້ ນ້ອງຈັນກໍຈົນໃຫຍ່ແລ້ວພີ່ນ້ອງເອີຍເນາະ. ໂດຍ. ແຕ່ກີ້ນ້ອຍໆນີ້. ໂດຍ. ເຂົ້າໂຮງຮຽນແລ້ວບໍ່? ບໍ່ລູກ. ລາວເຂົ້າຢູ່ ແຕ່ບໍ່ມີເສື້ອ ບໍ່ມີສິ້ນ. ລາວໄປຮຽນຢູ່ພຸ້ນ ຢູ່ບ້ານເຟືອງນີ້. ແຕ່ວ່າໄປແບບນີ້ບໍ່? ໂດຍ. ບໍ່ມີເສື້ອບໍ່ລູກ? ໂດຍ. ເສື້ອຂາວບໍ່ມີບໍ່? ບໍ່ມີເສື້ອຂາວ. ເນາະ ໃຫ້ແລ້ວພີ່ນ້ອງ ທາງນ້ອງເພິ່ນກໍໄດ້ທັງນ້ຳຫູນ້ຳຕາເນາະ. ຄ່າເຈົ້າມານີ້ ເພິ່ນໄດ້ຕິດຕໍ່ອີ່ຫຍັງມາຫາຢູ່ບໍ່? ໂທມາຫາຢູ່ບໍ່? ບໍ່. ສະໝ້ອຍເລີຍ? ໂດຍ. ເພິ່ນບໍ່ຄິດຮອດລູກຄິດຮອດເຕົ້າບໍ່? ພໍ່ແມ່ ແມ່ລາວຕິດຕໍ່ ລາວວ່າ ລູກເອີຍ ຫຼານເອີຍ ເຮົາຄິດຮອດເຈົ້າຢູ່ ດຽວນີ້ເຈົ້າຊິເມືອຢູ່ບໍ່? ເຮົາວ່າ ເຮົາຢາກເມືອຢູ່ ແຕ່ເຮົາແບບອົດທົນບໍ່ໄດ້ ຢູ່ກັບລາວ ລາວບໍ່ໄດ້ຮັກບໍ່ໄດ້ແພງ ລາວໄປຊຸມື້ ລາວໄປສູບຢານະ ລາວເຮັດວຽກກໍບໍ່ເຫັນເລີຍເງິນ. ແບບເວົ້າງ່າຍໆ ໄປຫາຮັບຈ້າງ ແລ້ວກໍກິນຕົວເອງໄປຊື່ໆນັ້ນເນາະ. ແບບແນວນັ້ນແຫຼະ. ລາວເຮັດແບບຕອນຄ່ຳກໍລາວບໍ່ໄດ້ເມືອ ລາວເຮັດຢູ່ແບບຢູ່ພຸ້ນເລີຍ ນອນຢູ່ພຸ້ນ ກິນຢູ່ພຸ້ນ ແລ້ວກໍເງິນຄຳບໍ່ເຫັນ. ໂດຍ. ເນາະ ບັດຖາມແລ້ວກໍຈະຕີເນາະ. ໂດຍ. ອົດບໍ່ໄດ້ເດ້ນ້ອງເພິ່ນກໍໄດ້ ພີ່ນ້ອງ ກໍເລີຍໜີມາຊົນນຳແມ່. ໂດຍ. ຢູ່ເຮືອນນີ້ ຢູ່ກັບໃຜແດ່ຊັ້ນເນາະ? ພໍ່ແມ່ມີບໍ່? ພຸ້ນແມ່ເຮົາ ພໍ່ເຮົານັ້ນ. ໂອ້ ພໍ່ກໍຍັງ ແມ່ກໍຍັງ. ໂດຍ. ແລ້ວກໍນ້ອງໆ ມີຍັງມີບໍ່ ນ້ອງເອື້ອຍ? ນ້ອງພຸ້ນຢູ່ເຮືອນພຸ້ນ ເອື້ອຍອ້າຍຢູ່ພຸ້ນ ຢູ່ເຮືອນຕາຫຼັງຕອນນັ້ນ. ນີ້ກໍເຮືອນຜູ້ເປັນພໍ່ເນາະ ດຽວຊິໃຫ້ນ້ອງເພິ່ນພາໄປເບິ່ງອີກ ພີ່ນ້ອງເອີຍ. ໂດຍ. ແລະ ຍັງວ່າເນາະ ເຫັນນ້ອງເພິ່ນໂທຫາວ່າມາຢ້ຽມເຮົາແດ່ ວ່າເຮົາຢ່າລູກຢ່າຜົວແລ້ວ ວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ກໍບ່າວຈັນໄດ້ມີໂອກາດຂຶ້ນມາທາງພີ້ ຜ່ານມາທາງນີ້ພໍດີ ກໍເລີຍແວະມາເບິ່ງ ໂດຍ ເນາະ ມາຖາມຄວາມຈິງນີ້ແຫຼະ ວ່າ ໂອ້ຍ ປ້າລຸງກໍຫຼາຍຄົນຢູ່ວ່າ ແມ່ນບໍ່ ວ່າຊັ້ນ ແມ່ນລາວເວົ້າຕົວະບໍ່ຈັກ ວ່າຊັ້ນເນາະ ກໍເລີຍຕາມມາເບິ່ງ ແຕ່ແມ່ນຄວາມຈິງເນາະນ້ອງເນາະ. ພາກັນຢູ່ແບບນີ້ ເບິ່ງ ຂໍເບິ່ງໄດ້ບໍ່ຂ້າງໃນພຸ້ນ? ນ້ອຍໆ ໄດ້ເຮືອນເນາະ ກໍໄດ້ ພີ່ນ້ອງ ບໍ່ຕ່າງຫຍັງກັບເມື່ອກ່ອນເນາະ. ໂດຍ. ອັນນີ້ມຸ້ງນອນໃຜຊັ້ນອັນນີ້? ມຸ້ງເຮົານີ້. ແລ້ວກໍນອນຢູ່ນີ້ແດ່ ແລ້ວກໍນອນຢູ່ໃນແດ່. ໂດຍ. ພີ່ນ້ອງ ເຮືອນລາວກໍຜະລຶກອີ່ຫຼີເນາະ ເຮືອນກໍໄດ້ເນາະ. ເບິ່ງ ຂໍອະນຸຍາດເບິ່ງນີ້ເດີ. ໂທ້ ເວົ້າງ່າຍກໍຄອກແບ້ນະ ພີ່ນ້ອງເອີຍເນາະ. ນີ້ ໂອ້ຍ ຝົນຕົກຝົນລິນມັນກໍຮົ່ວແລ້ວອັນນີ້ ພີ່ນ້ອງເອີຍເນາະ. ແບບຍາມລາວຕົກ ແບບຝົນຕົກນີ້ກໍນອນບໍ່ໄດ້. ໂທ້ ນີ້ແຫຼະພີ່ນ້ອງເອີຍເນາະ ຄວາມຜິດສຸລາມຶນເມົາ ຜິດຢາເນາະ ເຮັດໃຫ້ລູກເຕົ້າເປັນກຳພ້າກຳພ້ອຍ ພີ່ນ້ອງເອີຍເນາະ. ຄົນບໍ່ມີພໍ່ແລ້ວບາດນີ້ເນາະ. ໂດຍ. ໄດ້ສີກອັນໃບຢ່າຮ້າງກັນຄັກແນ່ເນາະ. ໂດຍ. ຢ່າກັນແລ້ວ ແຕ່ວ່າທາງພໍ່ແມ່ທາງພຸ້ນນັ້ນເພິ່ນກະຮັກແພງຢູ່. ໂດຍ. ເນາະ ຢາກໃຫ້ກັບໄປຢູ່. ໂດຍ. ແຕ່ເຈົ້າບໍ່ກັບເນາະ. ໂດຍ. ເຮັດໃດກໍບໍ່ກັບບໍ່? ໂດຍ. ມີແຕ່ສູ້ໆຫັ້ນແຫຼະຊະພີ່ນ້ອງ. ທາງບ່າວຈັນກະຈັກຊິຊ່ອຍເຈົ້າແນວໃດບາດນີ້ເນາະ ມີແຕ່ພາພີ່ພານ້ອງມາເບິ່ງນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ເປັນຫຍັງຄືໄຫ້ ຄິດຮອດຜົວບໍ່? ບໍ່ ເຮົາຄິດໄຫ້ ແບບເຮົາຄິດນີ້ ເຮົາໄຫ້ນີ້ ແບບເຮົາຄິດ ເຮົາກະດີໃຈ ອ້າຍບ່າວຈັນຊ່ວຍເຫຼືອເຮືອນນັ້ນໃຫ້ນ້ອງນະ ແບບຈັກມັນເປັນແນວໃດ ເຮົາກະຢູ່ບໍ່ໄດ້ຢູ່ເຮືອນຕອນນັ້ນນະ. ຄິດຮອດເຮືອນຢູ່ເນາະ ເສຍດາຍເຮືອນຢູ່. ໂດຍ. ເຮົາກະດີໃຈເຫັນໜ້າບ່າວຈັນ ເຮົາກະເລີຍໄຫ້. ໂອ້ຍເນາະ ເປັນປີແລ້ວພີ່ນ້ອງເອີຍເນາະ ບໍ່ໄດ້ເຫັນກັນ. ໂດຍ. ປີສອງປີພຸ້ນແຫຼະເນາະ ຕັ້ງແຕ່ດົນນະໄປຫານະເນາະ. ໂດຍ. ແຕ່ກ່ອນວົນວຽນຢູ່ແຖວນັ້ນເລື້ອຍຢູ່ພີ່ນ້ອງເອີຍເນາະ. ໂດຍ. ຫຼັງຈາກເຮັດເຮືອນໃຫ້ແລ້ວ ແລ້ວກະບ່າວຈັນກະຄິດວ່າເຈົ້າຊິຢູ່ກັນແບບມີຄວາມສຸກແລ້ວແຫຼະເນາະ ບໍ່ຢ້ານຟ້າຢ້ານຝົນນັ້ນແຫຼະ ກະເລີຍບໍ່ໄດ້ຢູ່ ກະເລີຍບໍ່ໄດ້ໄປຫາເນາະ. ແລ້ວເພາະວ່າຮູ້ນຳຫຼັງ ເພາະວ່າ ອ້າວ ມີເລື່ອງມີລາວແບບນີ້ເກີດຂຶ້ນອີກແລ້ວພີ່ນ້ອງເອີຍ. ລູກກະກຳລັງໃຫຍ່ຊ້ຳ ກຳລັງເປັນຕາແພງເນາະ. ເຮັດຈັ່ງໃດຊະ ອັນນີ້ທີ່ຢູ່ລ້ຽງລູກນັ້ນແຫຼະ ເຈົ້າກະຫຼາຍບາດນີ້ເນາະ. ໂດຍ. ມື້ນີ້ບໍ່ໄດ້ໄປໃສບໍ່? ໄປເອົາຟືນ. ນີ້ເອົາຟືນນີ້ ຟືນຕຽມມາອັນຈຸຟືນດັງໄຟເນາະ. ໂດຍ. ນີ້ແຫຼະກະໄດ້ຕັດສິນໃຈຢ່າປະກັນແລ້ວ ກະມີແຕ່ຕັ້ງມົກຕັ້ງໃຈແຫຼະນ້ອງເອີຍບາດນີ້. ໂດຍ. ເນາະ ສູ້ຕໍ່ໄປຫາ. ໂດຍ. ລ້ຽງລູກລ້ຽງເຕົ້າເນາະ. ໂດຍ. ໃຫ້ເພິ່ນເຕີບໂຕເປັນຄົນຮູ້ຜູ້ດີ ບໍ່ໃຫ້ເພິ່ນຂາດຄວາມອົບອຸ່ນ. ໂດຍ. ເນາະ ບໍ່ແມ່ນວ່າເອົາລູກມາໄປຊີ້ ແລ້ວກະປະລູກປະເຕົ້າໄປອີກຄົນໜຶ່ງບໍ່ໄດ້ເດ້ເດີເນາະ. ຊິໄປມາຖິ້ມລູກໃຫ້ແມ່ລ້ຽງ ແລ້ວຊິ ໄປເຮາະໄປຮອດບໍ່ໄດ້ເດ້ເນາະ ເບິ່ງແຍງເພິ່ນເດີ ດຸກໍໄດ້. ໂດຍ. ເນາະ ຫາເອົາໃໝ່ ເຮັດນີ້ໄດ້ ມັນບໍ່ດີເດ້ ພູເຂົາເນາະ. ໂດຍ. ກໍບໍ່ຟ້າວເອົາ ບັດນີ້ລ້ຽງລູກໃຫຍ່ພຸ້ນເດີ ຈຶ່ງເອົາເດີ. ໂດຍ. ນີ້ໄດ້ຊະພີ່ນ້ອງເນາະ ຜູ້ຍິງຕົວນ້ອຍໆ ພາກັນຍ່າງຕິ ອຸ້ມລູກຍ່າງມາ ລັດລົດລັດລາງມາພີ່ນ້ອງເອີຍ ມາຕັ້ງແຕ່ຊ່ວງກ່ຽວເຂົ້າພຸ້ນເນາະ. ໂດຍ. ຈົນປັດຈຸບັນນີ້ພີ້ແຫຼະພີ່ນ້ອງເອີຍ ອັນ ພາໄປເບິ່ງອັນຄອບຄົວພໍ່ເຈົ້ານີ້ເນາະ ເພິ່ນ ໂດຍ ຢູ່ກັນນີ້ເດ້ ນີ້ຢູ່ກັນຈັກຄົນພີ່ນ້ອງເນາະ ທຳຄວາມຮູ້ຈັກກັນຕື່ມນີ້ພີ່ນ້ອງເນາະ. ໂອ້ຍ ອັນນີ້ບໍ່ເຮືອນພໍ່ແມ່ເຈົ້າ? ໂດຍ. ອັນນີ້ມີຫຍັງຊັ້ນນີ້? ເຮືອນພໍ່ແມ່ເຮົາເຮັດກິນ. ໂອ້ ເຮືອນຄົວ. ໂດຍ. ໂອ້ຍ ສະບາຍດີແມ່. ໂດຍ. ອັນນີ້ແມ່ເຈົ້າເນາະ? ໂດຍ. ອອກມາພີ້ ອອກມາພີ້ ມັນຕ່ຳແທ້ນີ້ ເຮືອນຄົວນີ້ເນາະ. ເອີ ຄົວເວີຍ. ໂອ້ຍ ນີ້ ເອົາມາຢືນຮຽງກັນ ມັນຢູ່ຄືກັນບໍ່ ລູກກັບແມ່ເນາະ? ຫົວພຽງຫົວ ງາມໄດ້ແມ່ຕົວະນີ້ພີ່ນ້ອງເອີຍເນາະ. ໂອ້ຍ ອັນ ຂໍໂທດແມ່ ອັນ ເຈົ້າຊື່ຫຍັງ? ໃຜ? ແມ່ຮວງ. ແມ່ຮວງ. ໂດຍ. ຮວງ ຮວງເຂົ້ານີ້ບໍ່? ໂອ້ ຊື່ລູກຂ້ອຍ. ອໍ ຊື່ເຈົ້າຫັ້ນນະ? ຊື່ຂ້ອຍ ລີ. ລີເນາະ ເອື້ອຍລີ. ເອີ ນາງລີ. ນາງລີ ພີ່ນ້ອງເອີຍ. ໂດຍ. ນາງລີ ມີລູກຈັກຄົນເດແມ່ເຈົ້າ? ລູກຂ້ອຍຫົກ. ຫົກຄົນ. ຫົກຄົນ. ຜູ້ນີ້ອັນ ຄົນທີເທົ່າໃດຜູ້ນີ້? ນີ້ບໍ່ແມ່ນລູກກົກນີ້. ລູກຜູ້ທີສອງບໍ່? ເອີ ລູກທີສອງ. ເອີ ໄປທາງໃດເບິດເລີຍສະ ລູກແຕ່ລະຄົນ? ເອີ ແບບຜູ້ເອື້ອຍນັ້ນເອົາຜົວຢູ່ບ້ານສະມູນ ບ້ານສະມູນ ແລ້ວຜູ້ນ້ອງນັ້ນເອົາຢູ່ຜົວຢູ່ບ້ານສະແລວເດ້. ໂອ້ ນ້ອງໄດຫັ້ນບໍ່? ໂດຍ. ໂອ້ ກັບນ້ອງເຮົານີ້ແຫຼະ. ເອີ ອັນນັ້ນກໍນ້ອງເຈົ້າຄືກັນ. ໂດຍ. ເອົາເຮືອນຢູ່ກໍບໍ່ມີລູກເອີຍ. ເຮືອນຫຼັງນີ້ຢູ່ກັບໃຜສະແມ່ອັນນີ້? ຢູ່ສອງຄົນ. ພໍ່ແມ່ນີ້? ໂດຍ. ສອງຄົນ ຂ້ອຍ ໂອ້ ພຸ້ນບໍ່ ພຸ້ນບໍ່ ໄປເບິ່ງ ພາໄປເບິ່ງແດ່ ໄປ ພາຍ່າງໄປເບິ່ງອັນພໍ່ຢູ່ຫັ້ນ ພີ່ນ້ອງເນາະ ພໍ່ເພິ່ນເຮັດຫຍັງຢູ່ຕາລ່າງເຮືອນເນາະ. ກ່ຽວເວີຍຈຸຄື. ເອີ ໂອ້ ນີ້ເຮືອນພໍ່ແມ່ແລ້ວນີ້ ພີ່ນ້ອງເນາະ. ໂອ້ ສະບາຍດີພໍ່. ເຮັດຫຍັງຢູ່ເນາະນີ້ເນາະ? ເຈົ້າ. ໂອ້ ເຮັດມອງ ເຮັດຂາຍບໍ່ນີ້? ບໍ່ ເຮັດເອງ. ເຮັດເອົາໄປໃສ່ປູໃສ່ປາເອງນີ້. ເອີ ຊື້ນຳເຂົາ. ອໍ ຊື້ມາແລ້ວໃສ່ກົວ ໃຫ້ມັນໜັກບັດນີ້ເນາະ. ເອີ ຖ້າມັນເບົາລະນຳມາໄປ. ບໍ່ໄດ້ລົງຫຼຸມມັນ. ເອີ ອັນນີ້ພໍ່ຂອງອັນນ້ອງພັນເພິ່ນນີ້ ພີ່ນ້ອງເອີຍເນາະ. ເອີ ເທິງເຮືອນລາວກະ ຂີ້ແມງກິນໝົດ ອັນນີ້ມັນຫັກໝົດເລີຍ ເຊົາຢ່າງເລີຍ. ໂອ້ຍເນາະ ໝົດຫັກພຸ້ນ ຢູ່ພຸ້ນກະໝົດຫັກ. ເອີ ຮ້າງເບິດແລ້ວ ເຮືອນລາວກະໄດ້ ພີ່ນ້ອງເອີຍເນາະ. ໂອ້ຍ ອັນນີ້ຢູ່ກັນສອງຄົນເນາະ. ໂດຍ. ຜົວເມຍ ພໍ່ກັບແມ່. ໂດຍ. ແລ້ວກໍມີນ້ອງພັນນີ້ມາຢູ່ນຳ ມາດູແລບາດນີ້ເນາະ. ໂດຍ. ເອີ ແຕ່ວ່າແຍກອອກເຮືອນຕ່າງ. ໂດຍ. ຢູ່ເຮືອນຫຼັງນັ້ນ ພີ່ນ້ອງ. ເອີ ແຕ່ພໍ່ຈັ່ງວ່າເຄີຍເຫັນເນາະ ຄຸ້ນໆຢູ່ ລາວເຄີຍເມືອບ້ານສະແລວຢູ່ເນາະ. ໂດຍ. ເອົາແນວລູກເອີຍ ຄົນຢູ່ກໍບໍ່ໄດ້. ເອີ ເອີ ພີ່ນ້ອງເອີຍເນາະ. ລົດຂຶ້ນມາບໍ່ຮອດພີ້ຊ້ຳ ພີ່ນ້ອງເອີຍ ບ່າວຈັນກໍເລີຍບໍ່ໄດ້ອັນນັ້ນ ດຽວຍັງຍ່າງລົງໄປເອົາ ໂດຍ ອັນແນວກິນເດີເນາະ. ໂດຍ ອັນອ້າຍມີໝີ່ເນາະ ເອົາມາສູ່ກັນກິນຢູ່ໃນລົດພຸ້ນ. ໂດຍ ເນາະ. ເອີ ມາຊ່ອຍເບື້ອງຕົ້ນກ່ອນ ພີ່ນ້ອງເອີຍເນາະ. ເຮັດນີ້ໄດ້ຊັ້ນເນາະແມ່ເນາະ. ເອີ ເພິ່ນລົງມາພີ້. ໂອ້ຍ ພີ່ນ້ອງເອີຍເນາະ ເຮືອນລາວກໍຊົງຊິຮົ່ວແທ້ອັນນີ້ເນາະ. ເອົາອັນນັ້ນກັ້ງໄວ້ຢູ່. ມານັ່ງນຳພໍ່ພີ້ເນາະ. ແມ່ ເປັນນີ້ໄດ້ສະ ອັນວ່າເພິ່ນຢ່າຮ້າງກັນອີ່ຫຼີບໍ່ ກັບລູກກັບຜົວ? ແມ່ເຕີງໄປລະຕາລຶ ອາເຕີງໄປ ໄປຕາເຈີຈ່ອຍ. ຜົວລາວ ເອີ ມັນດົນນຳ. ອໍ ຜົວມາມັກຈະກິນຢາ ກິນຢາມາ ແລ້ວ ມັນຫົວມັນຢາກຕີ ບໍ່ມີເຂົ້າກິນລູກເອີຍ. ເອີ ເມືອຢູ່ແມ່ນີ້ ຢູ່ແມ່ ແມ່ກໍເຮັດແນວໃດ ເຂົ້າກິນບໍ່ມີ ເຮືອນຢູ່ກໍບໍ່ມີ ເນາະ. ຈັກມາຊົນນຳກໍຊິຊົນແນວໃດເນາະ. ເອີ. ປະຢູ່ໃສລູກລະ ຢູ່ລູກເອີຍ. ແຕ່ຜົວມັນຢາກຕີ ເອົາພ້າເອົາມີດ. ແລະອັນທັງພໍ່ທັງແມ່ເພິ່ນມາເວົ້າຫຍັງກັນແລ້ວບໍ່? ມາຫາແລ້ວບໍ່? ເອີ ເວົ້າແລ້ວ ເວົ້າແລ້ວ. ເວົ້າກັນແລ້ວ ເວົ້າກັນແລ້ວ. ເພິ່ນບໍ່ໄດ້ເສຍນີ້ຫຍັງໃຫ້ບໍ່? ບໍ່. ແບບຢ່າກັນໄປຊື່ໆນີ້. ໂດຍ. ເອົ້າ ຜູ້ນີ້ກໍປະແລ້ວ ປະໃຫ້ເຂົາເຮືອນຫັ້ນ. ເອີ ຢ້ານມັນ ກັນເມືອຢູ່ພຸ້ນຫັ້ນ ຢ້ານມັນ ຜົວມັນຕີມັນ ດີກວ່າປະ ເສຍຊີວິດຫັ້ນບໍ່ໄດ້ ເນາະ. ປະ ເອີ ປະເຮືອນກໍຢ່າມັນເນາະ ຄະແນນຊີວິດເຮົາໄວ້ກ່ອນເນາະ. ໄດ້. ເອີ ລູກມີພໍ່ມີແມ່ ບັດມາຕົບມາຕີເນາະພໍ່ເນາະ. ເອີ ພໍ່ແມ່ບໍ່ເຄີຍຕົບເຄີຍຕີ ພີ່ນ້ອງເອີຍ. ມັນໂດດ ໂອ້ຍ ຈິມແມ່ຕັ້ງໜຶ່ງ ມາຢູ່ນຳກັນພີ້ແຫຼະຊັ້ນເນາະ. ປ້າຈັນປ້າຕັ້ງໃຫ້ ຈະໃຫ້. ພີ່ນ້ອງ ເປັນຈັ່ງໃດຊັ້ນເນາະ ທາງປ້າຈັນກໍເຫັນນ້ອງເພິ່ນຕິດຕໍ່ຫາເນາະ ມາຊ່ອຍເບິ່ງຄອບຄົວຂ້ອຍແດ່ວ່າຊັ້ນເນາະ ຂ້ອຍຢ່າກັບຜົວແລ້ວເພິ່ນວ່າເນາະ ກໍເລີຍຕາມມາເບິ່ງເນາະ ວ່າແມ່ນອີ່ຫຼີບໍ່ວ່າຊັ້ນ. ເຄີຍໄປເຮັດເຮືອນໃຫ້ເພິ່ນຢູ່ພຸ້ນ ບ້ານພຸ້ນໝ່ອງມີພຸ້ນ. ຊ່ອຍເພິ່ນຕອນນັ້ນ ກໍເລີຍຕາມມາເບິ່ງມື້ນີ້ເນາະ ແມ່ນອີ່ຫຼີເນາະແມ່ເນາະ. ເອີ ແມ່ນ ແມ່ນ. ຢູ່ມາເຈັບ ແມ່ເພິ່ນຕົກກໍຢູ່ກໍບໍ່ໄດ້ ມາຊ່ອຍເພິ່ນ ໂອ້ຍ ເບິ່ງທຸກຢ່າງໝົດຫັ້ນນະ. ຢ່າງນັ້ນ ເຮືອນ ເຮືອນພໍ່ເພິ່ນນີ້ ຈິມຈະຖ່າຍຫຼືຢູ່ ມື້ຫຼືຢູ່ ຮອດ 30 ປີແລ້ວ. ເອີ ບໍ່ມີໃຜເຮັດ. ເຮືອນກໍແຕ່ດົນແລ້ວເນາະ ມັນກໍຜຸພັງໄປແລ້ວພີ່ນ້ອງເອີຍ. ຂຶ້ນເທິງຫັ້ນນະ ບ່ອນອັນນັ້ນນະ ຂຶ້ນເທິງກໍເບິ່ງ ຢູ່ເທິງຫັ້ນ ເຈົ້າຢືນເບິ່ງບ່ອນນັ້ນ ເຈົ້າເບິ່ງ ເຈົ້າເຫັນນະ ໝົດ ໝົດເລີຍ. ມັນຝົນຕົກນະຢູ່ບໍ່ໄດ້. ເຫັນບໍ່ ພໍ່ແມ່ເຮົາກາງອັນນັ້ນ ແບບຍາມຝົນຕົກກໍນອນບໍ່ໄດ້ ກາງແບບກາງຖົງຢາງພຸ້ນ. ຝົນຕົກອັນນອນແບບນີ້ ນັ່ງຄົດຢູ່. ໂດຍ. ໂອ້ຍເນາະ ພໍ່ກໍເຖົ້າ ແມ່ກໍເຖົ້າ ຫາເງິນຈັກຢູ່ໃສ ບໍ່ມີແຮງລູກເອີຍ. ຈັກປີອັນເພິ່ນໄປຢູ່ນຳຜົວເພິ່ນນີ້? ແມ່ຕັ້ງໄປເບິ່ງ ຕະກວນກະໝໍ ຕະກວນກະໝໍ 8 ປີ. ແມ່ນໄປຢູ່ບ້ານຜົວເພິ່ນພຸ້ນແຫຼະ. ເອີ 8 ປີ. 8 ປີ ຮອດ 10 ປີນີ້ແຫຼະ. ໂອ້ 10 ປີພຸ້ນແຫຼະ. ເອີ ມັນໄກກັນເນາະ ໄປແລ້ວກະເຮົາຊິໄປບອກໄປສອນກໍຍາກເນາະພໍ່ເນາະ. ມັນບໍ່ໄດ້ໄປຢູ່ນຳກັນ ມັນຢູ່ໄກເດ້ ໄປຄົນລະບ້ານຄົນລະເມືອງແຫຼະ. ນີ້ໄດ້ຊັ້ນພີ່ນ້ອງເອີຍເນາະ ວ່າຈັນກໍຈັກຊິຫາທາງຊ່ອຍແນວໃດເນາະ ມີແຕ່ໃຫ້ກຳລັງໃຈນີ້ແຫຼະພີ່ນ້ອງເນາະ. ມື້ນີ້ມາກໍຢາກຄ່ຳໆແລ້ວມື້ນີ້ ມື້ໜ້າມື້ໃນຊິແວະມາຫຼິ້ນນຳໃໝ່ອີກເດີເນາະ. ມີແຕ່ມື້ນີ້ກໍອັນ ວ່າຈັນຊິຊ່ອຍອັນລ້ຽງກັບເຂົ້າອັນລູກໆນີ້ເດີ ຈັກອັນນັ້ນພີ່ນ້ອງເອີຍເນາະ. ເອົາໃຫ້ນ້ອງພັນເກັບໄວ້ກັບແມ່ ໂດຍ ຄົນລະ 50 ເດີ. ໂດຍ. ໃຫ້ນ້ອງພັນ 50 ໄວ້ນຳຖົງນຳໄຖ່ເດີແມ່ເດີ. ໂດຍ. ເອີ ເຮັດນີ້ເດີຊະພີ່ນ້ອງເນາະ ຊ່ອຍ ໂດຍ ຊ່ອຍພໍໄດ້ຊື້ປາແດກແປ້ງນົວກ່ອນ. ດຽວນ້ອງພັນລົງໄປເອົາອັນໝີ່ນຳກັບຂະໜົມຢູ່ນຳລົດເນາະ. ໂດຍ. ຂຶ້ນມາໃຫ້ລູກເດີ. ໂດຍ. ອ້າຍເນາະ ມາພີ້ເພິ່ນກໍຕິດໝູ່ເນາະ ອັນນີ້ເນາະ ເດັກນ້ອຍນີ້. ໂດຍ ຕິດແລ້ວ. ຕອນເຮົາເມືອນີ້ເອີຍ ກໍບໍ່ໄດ້ຢູ່ເລີຍ ໄປແທ້ໄປຫຍັງກໍບໍ່ໄດ້ ເຮົາ ຢູ່ ແມ່ມັນເມືອຢູ່ ເຮົາໄປເຮັດວຽກກໍລາວຢາກໄປນຳ ແມ່ມັນໄປແທ້ມາກໍມັນກໍໄປນຳຢູ່ປ່າ ລາກຊາກທອກ ມາທຳອິດນະເນາະ. ໂດຍ. ເວົ້າຫຼານເອີຍ ເຈົ້າໄປນຳແມ່ເຈົ້າ ເຮົາບໍ່ມີເຂົ້າກິນນະ. ຍາມຝົນຕົກກໍລາວຢາກໄປ ເຮົາໃຫ້ຢູ່ເຮືອນກໍບໍ່ຢາກຢູ່. ເປັນຫຍັງ ເອົາເນາະ ມື້ໜ້າມື້ໃນຊິແວະພາໝູ່ພາພວກມາໃໝ່ເດີນ້ອງເດີ. ມື້ນີ້ມາສອບຖາມເບື້ອງຕົ້ນກ່ອນເນາະ ນ້ອງເພິ່ນກໍສອນທັງນ້ຳຫູນ້ຳຕາ ມື້ກີ້ນີ້ກໍເນາະ ເຫັນແລ້ວກໍໄຫ້ ລາວກໍໄດ້ເນາະ. ບໍ່ເປັນຫຍັງເດີນ້ອງເດີເນາະ ສູ້ໆເດີ. ເອົາ ເມືອປະກ່ອນແມ່ມື້ນີ້ເນາະ ສະບາຍດີເດີ ວັນຊວນເດີເນາະ. ໄປເມືອອັນ ໄປເອົາອັນນັ້ນນຳອ້າຍໄປເນາະ. ໂດຍ. ໂອເຄ ມີແຕ່ໝີ່ເດີ ໂດຍ ກັບຂະໜົມຝາກໃຫ້ອັນໝໍນ້ອຍໆ ອັນສອງຄົນນັ້ນແດ່ ໂດຍ ເນາະ. ສູ້ໆເດີ. ໂດຍ. ເນາະ ບໍ່ຕ້ອງຄິດຫຍັງຫຼາຍພີ່ນ້ອງເອີຍເນາະ ຜົວເພິ່ນບໍ່ດີກະຫາໃໝ່ໄດ້ເນາະ. ມີແຕ່ຕັ້ງອົກຕັ້ງໃຈເຮັດວຽກເຮັດງານ ເບິ່ງລູກເນາະ. ໂດຍ ເອົາ ຂໍໄມຄືນແດ່ ອ້າຍ ດຽວຊິມາດິນນຳໃໝ່ເດີເນາະ ສູ້ໆ ສູ້ໆ ໄປເນາະ ສະບາຍດີ. ໂດຍ ຂອບໃຈຫຼາຍໆ ເນາະ ໄປເນາະ ທາງບ່າວຈັນກໍຊິຂໍໂຕກັບກ່ອນບາດນີ້ພີ່ນ້ອງເອີຍເນາະ ດຽວມີໂອກາດຜ່ານມາທາງນີ້ອີກ ດຽວຊິມາຢ້ຽມມາຢາມໃໝ່ເດີນະ. ເອົ້າ ພີ່ນ້ອງນະ ສະບາຍດີເນາະ ໄປເນາະ ໂອເຄ. ໂທ້ ເດັກນ້ອຍພີ່ນ້ອງເອີຍເນາະ ຫຸ້ມ ເພາະວ່າເພິ່ນບໍ່ເຄີຍເຫັນເນາະ. ອ້າຍ ພີ່ນ້ອງເອີຍເນາະ ເອົ້າ ມື້ນີ້ກະມາຫານ້ອງພັນເນາະ ຖາມຄວາມຈິງເນາະ ທັງນ້ຳຫູນ້ຳຕານ້ອງເພິ່ນກະໄດ້ ພີ່ນ້ອງເອີຍເນາະ ກະໃຫ້ກຳລັງໃຈນ້ອງເພິ່ນເນາະ ກະໃຫ້ສະອື້ນ ຝືນຢູ່ກັບລູກກັບຜົວບໍ່ໄຫວ ແລະ ພາລູກຫອບກັບຄືນບ້ານເກີດ ບໍ່ມຸມພໍ່ມຸມແມ່ຄືເກົ່າ ພີ່ນ້ອງເອີຍເນາະ. ນີ້ແຫຼະ ພໍ່ແມ່ນີ້ເປັນຜູ້ທີ່ມີພະຄຸນແຮງເນາະ. ຂໍກິນແດ່. ຫາກິນຫຍັງ? ໂອ້ຍ ເອົາ ຈັ່ງໃດກໍໃຫ້ກຳລັງແຮງໃຈພີ່ນ້ອງເອີຍເນາະ. ເອົາ ສູ້ຕໍ່ໄປອີກ ນ້ອງພັນເນາະ ບ້ານພູນບັກໝີ້ ພີ່ນ້ອງເອີຍເນາະ ບໍ່ໄດ້ຢູ່ບ້ານນັ້ນອີກແລ້ວບາດນີ້ເນາະ. ພົບເຈີກັນອີກເດີມື້ໜ້າເນາະ. ເອົາ ໃຫ້ກຳລັງແຮງໃຈ ໄປແລ້ວ ມື້ນີ້ສະບາຍດີ ສະຫວັດດີພີ່ນ້ອງ ໂອ້ຍ ພີ່ນ້ອງໝົດສູ່ຄູ່ສູ່ຄົນເດີ ເຈີກັນໃໝ່ເນາະ.